ະນຳຊື່ແດ່ດູນ້ອງລະ. ຊື່ອາລິງ. ນ້ອງອາລິງ ອາຍຸ? ອາຍຸ 22 ປີນີ້. ອາຍຸ 22 ແລ້ວເນາະ. ເຄີຍມີຄອບຄົວບໍ່ນ້ອງລະ? ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ເຄີຍໂອ້ລົມຜູ້ບ່າວຢູ່ບໍ່ຊະ? ເຄີຍ. ເຄີຍຢູ່ເນາະ ໂອ້ລົມຜູ້ບ່າວນີ້ເນາະ. ໂດຍ. ແຕ່ຍັງບໍ່ເຄີຍສ້າງຄອບຄົວເນາະ. ແມ່ນ. ໂດຍ ແລ້ວເປັນມາຈັ່ງໃດຊະມື້ນີ້ ຄືວ່າຜູ້ຈົບຜູ້ງາມ? ຢາກມີຄົນລົມ ຢາກມີຄົນຄຸຍ ຢາກມີຄົນຄົບເດ້. ຢາກມີແຟນວ່າລວມໆ. ແມ່ນ. ເອົາ ແລ້ວປັດຈຸບັນນີ້ນ້ອງກໍບໍ່ໄດ້ລົມຜູ້ຊາຍທາງໃດບໍ່? ຫຶ ງຽບ. ງຽບ. ໂອ້ ແຕ່ວ່າໃນຊ່ວງທີ່ຜ່ານມານີ້ເຄີຍມີລົມຢູ່ແມ່ນບໍ່? ແມ່ນ. ງຽບນີ້ ເພິ່ນບໍ່ເປັນຄົນງຽບ? ແມ່ນ. ແຊັດນຳກັນດີໆ ບາງເທື່ອກໍງຽບໄປເລີຍນະ ເຮົາກໍຜູ້ເຊັດ ງຽບ ເຮົາກໍງຽບ. ໂດຍ. ຄືໃນຊ່ວງນັ້ນກໍມີຄຸຍກັນຢູ່ເນາະ. ແມ່ນ. ຄຸຍໆກັບນ້ອງກໍມີເວລາຕອບເພິ່ນຢູ່ບໍ່? ມີ. ຕອບຕະຫຼອດ. ຕອບຕະຫຼອດ ແຕ່ວ່າເພິ່ນນີ້ງຽບໄປໂດຍທີ່ວ່າບໍ່ຮູ້ເຫດຜົນ. ແມ່ນ. ແຕ່ວ່າຢູ່ມາເປັນໂສດມານີ້ດົນແລ້ວບໍ່ນີ້? ດົນແລ້ວ. ດົນແລ້ວ. ໂອ້ ກໍເລີຍເອົາມາເປີດໃຈໃໝ່ບໍ່ມື້ນີ້? ແມ່ນ. ທຸກຄົນເນາະ ຄືມາເປີດໃຈອີກຮອບນີ້ທຸກຄົນເນາະ ຄືນ້ອງນີ້ອາຍຸ 22 ປີເນາະ. ໂດຍ. ມາເປີດໃຈອີກຮອບນີ້ນີ້ ອາຍຸຂອງໜຸ່ມໆ ຊິຈຳກັດໄວ້ປະມານເທົ່າໃດ? ປະມານ 30 ຂຶ້ນໄປ. ຂຶ້ນຮອດໃສ? 50 50 ປາຍ. 50 50 ປາຍ. ປະມານນີ້ເນາະ. ມັກຄົນມີອາຍຸຢູ່ແລ້ວບໍ່? ແມ່ນ ມັກຄົນມີອາຍຸຫຼາຍກວ່າ. ເປັນຈັ່ງໃດຄວາມຮູ້ສຶກ ຄືວ່າມັກຄົນມີອາຍຸ? ເຮົາສ່ຳນີ້ຫັ້ນນະ ແລ້ວເຮົາຢາກຄົບ ຫຼືວ່າລົມກັບຄົນທີ່ມີອາຍຸກວ່າ ເພື່ອເຂົາມີຄວາມຄິດກວ່າເຮົາ. ບາງເທື່ອເຮົາຄິດບໍ່ດີຫຍັງ ເຂົາກໍຢາກໃຫ້ເຂົາແນະນຳຫັ້ນນະ. ໂອ້ ແຕ່ຖ້າລົມລຸ້ນດຽວກັນເດ້ຊະ? ຄັນລົມລຸ້ນດຽວກັນ ຢ້ານບໍ່ເຂົ້າໃຈກັນຫຼາຍກວ່າ. ເຄີຍລົມບໍ່ຜູ້ບ່າວລຸ້ນດຽວ? ຫຶ. ຜູ້ບ່າວລຸ້ນອ້າຍລຸ້ນນີ້ເຄີຍລົມບໍ່? ຄັນລຸ້ນໃຫຍ່ລຸ້ນອ້າຍກວ່າເຄີຍລົມ. ໂອ້. ເຄີຍມີເຂົາເຂົ້າມາລົມຢູ່. ແຕ່ວ່າໃນການຄຸຍນີ້ເຂົ້າໃຈກັນໝົດບໍ່? ກໍບໍ່ເຖິງວ່າເຂົ້າໃຈສະເໝີໄປຫັ້ນນະ ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈ. ແບບນີ້ແຫຼະຈຶ່ງບໍ່ມີໃຜຈັກເທື່ອ. ຄືແບບລົມກັນແລ້ວຄືແຕ່ຕອນແລກໆເນາະ. ແມ່ນ ໃຜກໍຄືແຕ່ຕອນແລກໆ ບັດດົນໆໄປແລ້ວກໍເປັນແນວໃດ. ຫຼືວ່າເພິ່ນອາດຈະເຈີຄົນທີ່ຖືກໃຈກວ່າບໍ່ເນາະ. ແມ່ນ ບາງເທື່ອລົມ ບາງເທື່ອເຂົາແບບລົມສອງລົມສາມຈັ່ງຊີ້ນະ. ນ້ອງຈະບໍ່ມີລົມເຜື່ອນີ້ບໍ່ຊະ? ຈັກຊິວ່າແນວໃດ ສ່ວນຫຼາຍມັນງຽບ ບໍ່ມີໃຜລົມປານໃດ. ຄືວ່າແຫຼະ ຄຸມື້ນີ້ສາວໂສດເປີດໃຈກໍມີຫຼາຍເນາະ. ແມ່ນ. ເພາະວ່າເຮົາກໍໜຶ່ງມາກໍເອົາງ່າຍໆ ກໍຄືເຮົາກໍເປັນຕົວເລືອກ. ແມ່ນ. ເນາະ. ຄືເຮົານີ້ ເຮົາກໍມີຄົນເຂົ້າມາລົມເຮົາສີ່ຫ້າຄົນ ເຮົາກໍມີສິດເລືອກກັນເນາະ. ແມ່ນ. ສຸດທ້າຍກໍຊິໄດ້ລົມແຄ່ຄົນດຽວ. ແມ່ນ. ນັ້ນແຫຼະທຸກຄົນເນາະ ສຸດທ້າຍມາກໍບໍ່ເຫຼືອໃຜ. ງຽບເຫງົາ. ງຽບເຫງົາໄປເລີຍເນາະທຸກຄົນເນາະ. ແມ່ນ. ຄືນ້ອງເອົາມາເປີດໃຈນີ້ນະ ບາງຄົນກໍຢາກຮູ້ເນາະ ບາງຄົນ ນ້ອງມາເປີດໃຈ ເປີດຫຼິ້ນຊື່ໆບໍ່ ຫຼືວ່າແນວໃດນີ້ນະ? ບໍ່. ຄິດທີ່ຈະສ້າງຄອບຄົວອີ່ຫຼີບໍ່? ຄິດແລ້ວ ຄິດແບບອາຍຸເຮົາຫຼາຍຂຶ້ນແຫຼະ ຄິດຢາກສ້າງຄອບຄົວ ຄິດຢາກມີ. ພ້ອມແທ້ແນ່ນອນບໍ່? ແມ່ນ. ໂອ້ ຖ້າ ແຕ່ກີ້ເຮົາບໍ່ໄດ້ຄິດ ບັດດຽວນີ້ຄິດແລ້ວຢາກມີແຫຼະ. ເປັນຈັ່ງໃດ ຄືວ່າມີຄວາມຄິດໂຕນີ້ມາບັດນີ້? ເຮົາກໍໃຫຍ່ແບບໝູ່ຄູ່ ເຫັນໝູ່ຄູ່ມີຫັ້ນນະ ແລ້ວກໍ ຂະໜາດເຮົາກໍຍັງສ່ຳນີ້ແລ້ວ ອາຍຸເຮົາໃຫຍ່ຂຶ້ນຄູ່ມື້ຄູ່ມື້. ເຄີຍໄປແຕ່ງານແຕ່ງໝູ່. ແມ່ນ ດຽວນີ້ງານແຕ່ງຫຼາຍ. ເລີຍ ໄປ ເລີຍຢາກ ສົ່ງບັດບໍ່? ເລີຍຢາກ ແມ່ນ ຢາກໃຫ້ໝູ່ມາງານແຕ່ງເຮົາເນາະ ແມ່ນເນາະ. ແມ່ນ. 22 ປີນີ້ພ້ອມມີສາມີເລີຍບໍ່ນີ້? ຖ້າແບບເຈີຄົນຖືກໃຈກໍພ້ອມ. ພ້ອມເລີຍແມ່ນບໍ່? ແມ່ນ. ຖ້າວ່າເຈີຄົນຄຸຍແບບຍັງແບບບໍ່ມີຄວາມຊັດເຈນເທົ່າກັນ ກໍຊິຄຸຍກັນໄປເລື້ອຍໆແມ່ນບໍ່? ແມ່ນ. ອໍ ຕ້ອງເລືອກຢູ່ບໍ່ຊະ ວ່າເພິ່ນຕ້ອງເປັນຄົນໄທຄົນລາວນີ້? ຄວາມຮັກມັນກໍເລືອກບໍ່ໄດ້ ສົມມຸດວ່າເຮົາລົມໄປລົມມາແລ້ວແບບເຮົາຖືກໃຈຫັ້ນນະ ຕ່າງຄົນຕ່າງແບບເຂົ້າກັນແບບນີ້ກະ ກໍໂອເຄ. ອໍ ກໍແລ້ວແຕ່ຜູ້ທີ່ຊິເຂົ້າມາເນາະ. ແມ່ນ. ແບບວ່າຊິບ້ານໃດເມືອງໃດປະເທດໃດກໍແລ້ວແຕ່ເນາະ. ແມ່ນ. ຂໍແຕ່ວ່າການເວົ້າການຈາເຮົາສື່ສານເຂົ້າໃຈກັນເນາະ. ໂດຍ. ໂດຍ ຖ້າເກີດວ່າເພິ່ນ ຄົນທີ່ເຂົ້າມາຈີບເນາະ ມີອາຍຸຄືນ້ອງຕາມຈຳກັດນຳໄວ້ຫັ້ນນະ ແຕ່ວ່າເພິ່ນນີ້ອາດຈະມີລູກ ເຄີຍມີເມຍຈັ່ງຊີ້ຫັ້ນນະ ນ້ອງກໍຊິໂອ້ລົມນຳເພິ່ນໄດ້ແທ້ບໍ່? ກະໄດ້ ເພາະວ່າທຸກຄົນສ່ວນຫຼາຍກະ ເຂົາກໍເຄີຍມີອະດີດມາແລ້ວນະ. ບໍ່ຕິເນາະ. ແມ່ນ. ໂດຍ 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 ໝັ້ນໃຈເນາະວ່າຮັບເພິ່ນໄດ້. ໂດຍ. ແລະຄືນ້ອງນີ້ເປັນຄົນທີ່ວ່າ ໜຶ່ງເນາະ ຜິວຂາວ ສອງ ຫຸ່ນດີ ສາມ ກໍມີຄວາມສູງຊີ້ນະ. ແມ່ນ. ແຕ່ຖ້າວ່າຄົນທີ່ເຂົ້າມາຈີບນ້ອງຕ້ອງເປັນຄົນແບບໃດ? ມັກສະເປັກເຮົາບໍ? ໂດຍ. ສີຜິວບໍ ຫຼືວ່າແນວໃດ? ລວມ ເວົ້າລວມເລີຍ ໃນສ່ວນຂອງຜູ້ຊາຍຫັ້ນ. ມັກຄົນສູງກວ່າ ບໍ່ສູງກວ່າກໍ ເຮົາສູງກວ່າໜ້ອຍໜຶ່ງກໍໄດ້ ຜິວເຂັ້ມ ກໍນິໄສດີ. ຜິວເຂັ້ມ. ເລື່ອງອາລົມພາຍໃນເພິ່ນໄດ້ຊັ້ນ ແບບຄວາມຮູບຄວາມຫຍັງນີ້ຫັ້ນນະ? ກໍເຖິງວ່າເປັນຄົນ ສົມມຸດວ່າເພິ່ນນະເປັນຄົນອາລົມຮ້ອນ ຮູບ ກໍຢາກແບບ ສົມມຸດຕອນຢູ່ນຳກັນຊະ ຢາກຮ້າຍອີ່ຫຼີກໍຕ່າງຄົນຕ່າງໄປກ່ອນ ແລ້ວກໍຊິກັບມາເວົ້າກັນໃໝ່ ຫັນຫຼັງໃສ່ກັນເນາະ. ແມ່ນ. ບໍ່ຢາກໃຫ້ເວົ້າ ບໍ່ຢາກຜິດຖຽງກັນຕໍ່ໜ້າ. ໂດຍ ໂດຍ ກໍຖືວ່າຈະອາລົມຮ້ອນອາລົມເຢັນກໍສາມາດລົມໄດ້. ແມ່ນ. ແຕ່ວ່າເວລາຮ້ອນນີ້ຢາກໃຫ້ຕັ້ງສະຕິເນາະ ຖ້າຢາກຮ້າຍແທ້ກໍຫັນຫຼັງໃສ່ກັນເນາະ. ແມ່ນ ໄປໃຜໄປມັນກ່ອນ ໄປມັນ. ຄືນ້ອງມັກ ຖ້າເປັນໄປໄດ້ຢາກໄດ້ຄົນສູງກວ່າ ຄືນ້ອງນີ້ສູງເທົ່າໃດນ້ອງນີ້? 168. 168. ປາເນາະ. 160 ຜູ້ຊາຍ 168 ຖ້າວ່າຄົນມີອາຍຸນີ້ມັນ ຄັນເວົ້າຕົງໆກໍຢາກຫາຍາກເນາະ. ແມ່ນ. ຖ້າຫຼຸດກວ່າບໍ່ລົມບໍ່ຊະ? ລົມໄດ້. ລົມໄດ້ແມ່ນບໍ່? ແມ່ນ. ອັນນີ້ເວົ້າເລື່ອງສະເປັກ ຢາກມີຊີ້ເນາະ. ແມ່ນ. ຖ້າເລືອກໄດ້ ຄົນເຮົາກໍເລືອກບໍ່ໄດ້. ຖ້າວ່າມີໃຫ້ເລືອກວ່າຊັ້ນເນາະ. ແມ່ນ. ຢາກໄດ້ ເທື່ອຄົນຖືກໃຈເນາະ. ໂດຍ ໂດຍ ໂອ້ ທຸກຄົນເນາະ ເລື່ອງສີຜິວ ມັກຄົນຜິວເຂັ້ມເພິ່ນວ່າ ຖ້າວ່າຜິວເຂັ້ມຜິວຂາວນີ້ກະຄືຊິໄດ້ຢູ່ຊັ້ນເນາະ. ແມ່ນ. ຖ້າວ່າເຂັ້ມນີ້ກໍໄດ້ຄືກັນແດ່. ແມ່ນ. ໂດຍ. ແລະຖ້າຫາກວ່າໄດ້ສ້າງຄອບຄົວເນາະ ແລ້ວເພິ່ນຢາກໄດ້ໄປຢູ່ນຳນີ້ນະ ໄປໄດ້ບໍ່? ໄປໄດ້ ເພາະວ່າເອື້ອຍເຮົາກໍຢູ່ນຳພໍ່ນຳແມ່ແລ້ວເດ້. ໄປມາຫັ້ນແຫຼະ. ຄືປັດຈຸບັນນີ້ເອື້ອຍເປັນຜູ້ດູແລພໍ່ກັບແມ່. ແມ່ນ. ມີພີ່ນ້ອງກັນຈັກຄົນທັງໝົດນະ? ມີພີ່ນ້ອງຫ້າຄົນທັງເຮົາ. ຫ້າຄົນ. ເຈົ້າເປັນລູກສາວຫຼ້າ? ແມ່ນ. ລູກສາວຫຼ້ານີ້ອອກເຮືອນໄດ້ບໍ່? ກໍຂຶ້ນຢູ່ກັບເຮົາແຫຼະ ຢາກໄປຫຼືບໍ່. ໂອ້ ແຕ່ວ່າມີຄົນຢູ່ນຳແມ່ແລ້ວ. ອໍ ກໍຄືມີຄົນມາຢູ່ດູແລພໍ່ກັບແມ່ແລ້ວເນາະ ວ່າຊັ້ນຊະເນາະ. ແມ່ນ. ແຕ່ວ່າເລື່ອງຂອງນ້ອງນີ້ຊິອອກເຮືອນໄປຢູ່ນຳສາມີ ຫຼືວ່າສ້າງບ້ານໃກ້ໆນີ້ ກະສິດຂອງນ້ອງບໍ່ໂຕນີ້? ແມ່ນ. ໂອ້ ໂດຍ ໂດຍ ກໍຄືວ່າງ່າຍໆ ຄືໄປມາຢູ່ພຸ້ນກະໄດ້ສະບາຍເນາະ. ແມ່ນ. ແລ້ວປັດຈຸບັນນີ້ຊະ ນ້ອງກະໄດ້ເຮັດວຽກເຮັດງານທາງໃດຢູ່ບໍ່ນີ້? ເຮົາຂາຍເລກຢູ່ບ້ານ. ຂາຍເລກປະຈຳ. ລາຍໄດ້ໂອເຄຢູ່ບໍ່? ຈັກ ມື້ໄດ້ກໍໄດ້ ມື້ບໍ່ໄດ້ກໍບໍ່ໄດ້ ແບບຄົນຂາຍຫຼາຍແຮງດຽວນີ້ຮະ. ຢ່າງບໍ່ໄດ້ສຸດເປີເຊັນໄດ້ຫຼາຍປານໃດ? 90 ພັນ ມື້ໜຶ່ງ. ແມ່ນ. ເຄີຍໄດ້ຫຼາຍບໍ່? ເຄີຍໄດ້ແຕ່ຮອດ 130,000. 130,000 ຖືວ່າໄດ້ຫຼາຍສຸດແລ້ວບໍ່ນະ? ແມ່ນ. ເພາະວ່າ 100,000 ຕໍ່ 10 ພັນເດ້ເຂົາເອົາໃຫ້. ຂາຍສົ່ງແມ່. ໂດຍ ຂາຍທຸກມື້ບໍ່ນ້ອງລະ? ຂາຍທຸກມື້ ເລກຫວຽດ ເລກຫວຽດ ໂອ້ ກັບເລກລາວ. ເຄີຍຊື້ຢູ່ບໍ່ຜູ້ຂາຍນີ້? ຊື້ຢູ່ ບໍ່ຖືກ. ແຕ່ວ່າເປີເຊັນໄປນຳຊື້ແລ້ວເນາະ. ແມ່ນ. ເລກໄທສ່ວນຫຼາຍເຮົາມັກຊື້ເລກໄທ ແລ້ວກໍບໍ່ຖືກ ແລ້ວກໍເປີເຊັນກໍເບິດ ຕື່ມໃສ່ອີກບາງເທື່ອ. ໂດຍ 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 ຄົນເນາະ. ໂດຍ ຂາຍໄປຂາຍມາວ່າເປີເຊັນໄປໃສເນາະ. ແມ່ນ. ຊິແທ້ໄປເອົາຊື້. ໂດຍ ຊື້ສ່ວນຫຼາຍມັກຊື້ແຕ່ເລກໄທ. ຖືວ່າມື້ນີ້ກໍມາໂອ້ມາລົມກັນເນາະນ້ອງລະ ດົນເຕີບເນາະ. ແມ່ນ. ປ້າ ເອື້ອຍລະຄິດວ່ານ້ອງມີຊູ້ມີແຟນໄປໄດ້ນີ້. ເຄີຍມີເນາະ. ເຄີຍມີ ເຄີຍມີແບບລົມກັນຫັ້ນນະ ລົມ ແລ້ວກໍບໍ່ມີ ແລ້ວກໍດົນໄປເລີຍ ກໍງຽບ. ເຄີຍລົມຜູ້ບ່າວທາງຝັ່ງໄທພຸ້ນບໍ່ນ້ອງລະ? ແມ່ນ. ເຄີຍມີແບບວ່າຢາກມາຫາຢູ່ບໍ່? ບໍ່ມີບໍ່? ແບບໃຫ້ໄປຫາເດ້ຊະ? ບໍ່ມີ. ບໍ່. ແຕ່ຖ້າວ່າໃນກໍລະນີນ້ອງມາເປີດໃຈໃນມື້ນີ້ ແລ້ວເພິ່ນຢາກມາຫາ ມາໄດ້. ໃຫ້ມາແມ່ນບໍ່? ໂອ້ ໂດຍ ຖ້າບາງຄົນເພິ່ນບໍ່ສະດວກມາ ຢາກ ແມ່ນ ນັດເຈີກັນນີ້. ແມ່ນ ບາງຄົນກໍເທົ່າທີ່ເຮົາລົມມາ ບາງຄົນເຂົາກໍຍາກວຽກ ເຂົາກໍບໍ່ມີເວລາວ່າງ. ໂດຍ ແຕ່ຢາກນັດເຈີກັບນ້ອງຢູ່ທາງພຸ້ນເດ້ຊະ ໄດ້ບໍ່? ໄດ້. ໄດ້ແມ່ນບໍ່? ໂອ້ ໂດຍ ທຸກຄົນເນາະ ຢາກ ຢາກມາຫາກໍໄດ້ ຫຼືວ່າເພິ່ນອາດຈະບໍ່ສະດວກ ຢາກໃຫ້ນ້ອງໄປ ມາຫາເພິ່ນ ກໍຕົວຈິງບໍ່ຄືໃນຮູບເນາະ ເອົາອີກແລ້ວ ຕົວຈິງອາດຈະງາມໃນຄລິບກໍໄດ້ບາງຄົນເນາະ. ແມ່ນແຫຼະ ຄືແບບວ່າໜ້າຕາຂອງເພິ່ນນ້ອງກໍບໍ່ໄດ້ຈຳກັດບໍ່ນ້ອງລະ? ບໍ່ ເທົ່າທີ່ແບບເຮົາຮູ້ລົມມານະກໍບໍ່ ສ່ວນຫຼາຍມີແຕ່ຢາກໃຫ້ມີເຂົ້າໃຈກັນຫຼາຍກວ່າ. ເນັ້ນຄວາມເຂົ້າໃຈບໍ່? ແມ່ນ. ສ່ວນໜ້າຕາຂອງເພິ່ນນີ້ແບບໃດກໍໄດ້ເນາະ. ແມ່ນ. ໂດຍ ຄືແບບເພິ່ນມີລູກສອງລູກສາມ ນ້ອງກໍບໍ່ໄດ້ຕິບໍ່? ທຸກຄົນມັນກໍຕ້ອງມີຜິດພາດມາກ່ອນ. ຄະແນນແບບມາຢູ່ກັບເຮົາແລ້ວແບບບໍ່ຢາກໃຫ້ເອົານິໄສເກົ່າມາໃຊ້ຫັ້ນນະ. ໂດຍ ປັບປຸງປ່ຽນວ່າຊັ້ນຊະເນາະ. ແມ່ນ. ເອົາໄປເອົາມາຈັກໜ່ອຍກໍສົງການເນາະ. ແມ່ນ. ຟ້າວມີແຟນໄດ໋. ຟ້າວຫາເດ້ເນາະ. ຕ້ອງຟ້າວຫາໄດ໋ນ້ອງຫຼາຍ. ແມ່ນ. ຊິໄດ້ແບບໄປເປັນຄູ່ນຳໝູ່ເນາະ. ແມ່ນ. ຖ້າວ່າສົງການນີ້ໜຸ່ມໆຢາກມາຫາກໍໄດ້ບໍ່? ມາໄດ້ ຄະແນນບອກກ່ອນ. ຄັນເພິ່ນມາຫາຊິພາເພິ່ນໄປຫຼິ້ນໄປທ່ຽວໃສ? ກັບຫຼາຍບ່ອນທ່ຽວ. ຫຼາຍແມ່ນບໍ່? ແມ່ນ. ໂດຍ ຄະແນນວ່າເພິ່ນຢາກມາເນາະ. ໂດຍ. ທາງນ້ອງກໍຍິນດີຕ້ອນຮັບເພິ່ນ. ແມ່ນ. ແບບຄືນ້ອງກໍແບບວ່າ ນ້ອງກໍເປັນຜູ້ສາວເນາະ. ໂດຍ. ມັກໄປຫຼິ້ນໄປທ່ຽວຢູ່ບໍ່? ມັກ ສຳລັບໄປທ່ຽວ ໄປແຂວງນັ້ນແຂວງນີ້. ໄປທ່ຽວຕ່າງແຂວງຊີ້ແມ່ນບໍ່? ແມ່ນ. ໂດຍ. ມັກ. ບ່ອນໃດຊິວ່າແບບນ້ອງຢາກໄປທີ່ສຸດນະ? ຢາກໄປເມືອງເຟືອງ. ອ້າວ. ເຄີຍໄປແລ້ວ? ມີແຜນຢູ່ໃດ໋ ຍັງບໍ່ເຄີຍໄປຈັກເທື່ອ ກໍມີແຜນໃນຄອບຄົວປີໃໝ່ຢາກໄປ. ຄືມີຄວາມຕັ້ງໃຈ ມີຄວາມ ແມ່ນ ວາງແຜນໄວ້. ແມ່ນ. ຖ້າມີໂອກາດເນາະ ຢາກໄປທ່ຽວຢູ່ເມືອງເຟືອງ. ໂດຍ. ມັນມີແຫຼ່ງທ່ອງທ່ຽວຫຼາຍບໍ່ຢູ່? ມີຫຼາຍ. ກໍຕັ້ງໄວ້ກັບຄອບຄົວ ຄັນວ່າຢູ່ດີມີແຮງ. ໂດຍ. ຢາກໄປປີໃໝ່. ໂອ້ ຢາກໄປຊ່ວງປີໃໝ່ສົງການນີ້. ແມ່ນ. ຖ້າມີຜູ້ນຳພາພາໄປຄືຊິດີເນາະ. ແມ່ນ. ມັນຊິໄດ້ອົບອຸ່ນເນາະນ້ອງນາເນາະ. ແມ່ນ. ມີພໍ່ມີແມ່ ມີເອື້ອຍ ມີນ້ອງນະ ມີຄົນຄອງໃຈໄປນຳນີ້ ຄືຊິມີຄວາມສຸກຄັກ. ແມ່ນ. ໂດຍ ໂດຍ ແລ້ວແຕ່ລະມື້ນ້ອງກໍຂາຍແຕ່ເລກນີ້ບໍ່? ແມ່ນ ຂາຍເລກ ແລ້ວກໍອອກມານາ. ໂອ້ ເຮັດຫຍັງຢູ່ນາ? ອອກມານາ. ອອກມາຢູ່ເຮືອນເອື້ອຍເດ້ ບໍ່ມີຄົນຢູ່ ເຂົາໄປຢູ່ວຽງ. ໂອ້ ກໍເບິ່ງງົວ ເອົາງົວນີ້ແຫຼະ ກໍແບບ ເພາະວ່າເອື້ອຍໄປວຽງແລ້ວເດ້ ເຮືອນບໍ່ມີໃຜຢູ່ບັດນີ້ ກໍເລີຍໃຫ້ມາຢູ່ ເຮືອນ ຢູ່ເຮືອນເອື້ອຍເນາະ. ແມ່ນ. ໂດຍ ຄືຢູ່ນານີ້ກະລ້ຽງເປັດລ້ຽງໄກ່ແມ່ນບໍ່? ແມ່ນ. ເປັດໄກ່ຫຼາຍ ເນາະ. ຕົ້ມກິນໄດ້ຢູ່ບໍ່ນະ? ໄດ້. ເພື່ອວ່າມີ FC ເນາະ ໜຸ່ມໆເພິ່ນຢາກມາຫຼິ້ນຫັ້ນນະ ໄດ້ຢູ່ເນາະ. ໄດ້. ຄິດມາໜຸ່ມໆເນາະ ຊ່ວງເພິ່ນເປັດໄກ່ເພິ່ນຫຼາຍນີ້. ແມ່ນ ຈະມາຍາມບໍ່ມີເພິ່ນບໍ່ໄດ້ກິນ. ນ້ອງເຮັດເປັນບໍ່? ຮະ? ເລື່ອງເປັດເລື່ອງໄກ່ນີ້ຄົວເປັນບໍ່? ຄົວເປັນຢູ່ ຕົ້ມໄກ່ ຄັນເຮັດເປັດນະ ເຮົາບໍ່ເປັນ ແບບເຮັດ ໂອ້ ແບບພວກເລືອດເບາະເລືອດແປງແບບນີ້. ໄດ້ແຕ່ໄກ່ແມ່ນບໍ່? ແມ່ນ. ເຮັດຢູ່ເຮັດກິນນີ້ເປັນໝົດແມ່ນບໍ່? ແມ່ນ ພໍໄດ້. ເຂົ້າຄົວນີ້ຖືວ່າຮຽບຮ້ອຍເລີຍ. ແມ່ນ. ຮຽບຮ້ອຍ ເຮັດບໍ່ເປັນເນາະ. ຮຽບຮ້ອຍຄືພໍເຮັດໄດ້ເນາະ. ໂອ້ ເນາະ ຖ້າວ່າມີສາມີກະເຮັດກັບເຂົ້າກັບນ້ຳໃຫ້ສາມີກິນນີ້ໄດ້ເນາະ. ແມ່ນ ບໍ່ຍາກ. ຫາ ທຸກຄົນເດ້ ມື້ນີ້ບໍ່ຕ້ອງ ນ້ອງຈັດການເອງ ເຂົາວ່າ. ແມ່ນ. ຖ້າວ່າມີຄົນລົມປັກຖານແບບຈິງໆຈັງໆເນາະ ແລ້ວນ້ອງຊິເບິ່ງໃຈກັບເພິ່ນດົນບໍ່ ກ່ອນຊິຕັດສິນໃຈເປັນສາມີພັນລະຍາກັນ? ກໍບໍ່ດົນ ຄັນສົມມຸດລົມກັນນະ ປະມານເດືອນໜຶ່ງ ເດືອນປາຍ. ສົມມຸດວ່າເຮົາລົມແລ້ວຮູ້ສຶກດີ ແບບວ່າເຂົ້າກັນຫັ້ນນະ. ເຂົາກໍເຂົ້າໃຈເຮົາ ເຮົາກໍເຂົ້າໃຈເຂົາ ກໍໂອເຄ. ຕາມໄລຍະເວລາການລົມກັນເນາະ. ແມ່ນ. ບາງທີເຈົ້າມັກຂ້ອຍ ຂ້ອຍມັກເຈົ້າ ບັດເລື່ອງນິໄສໃຈຄໍ ຄວາມຄິດຫຍັງຕົງກັນເນາະ. ແມ່ນ. ມັນກໍຊິໄດ້ເປັນສາມີພັນລະຍາກັນໄວເນາະ. ແມ່ນ. ຖ້າວ່າເຂົ້າອົກເຂົ້າໃຈກັນແລ້ວ ພ້ອມໃຜມາແຕ່ງມາຂໍເນາະນ້ອງຫຼ້າ. ແມ່ນ. ໂອ້ ຊິຈັດໃຫຍ່ບໍ່ ຖ້າມີມື້ນັ້ນ? ຢາກມີຢູ່ໃດ໋ ສັກຄັ້ງໃນຊີວິດ. ຄັ້ງໜຶ່ງໃນຊີວິດເນາະ ກໍຢາກ ແນ່ນອນເນາະ. ແມ່ນ. ຈັດງານແຕ່ງເນາະ. ໂດຍ ກໍແມ່ນຄວາມນ້ອງວ່າເນາະ ຄັ້ງໜຶ່ງໃນຊີວິດໃຜໆກໍຢາກມີເນາະນ້ອງຫຼ້າ. ແມ່ນ. ຢາກມີໂມເມັນໄດ້ຈັບມືເຂົ້າປະຂວັນກັບຜູ້ຊາຍດີໆ ທີ່ແບບເຮົາຢູ່ແລ້ວອົບອຸ່ນເນາະນ້ອງຫຼ້າເນາະ. ແມ່ນ. ເນາະທຸກຄົນ ມີແຕ່ວ່າຝາກໃຫ້ໜຸ່ມໆຫັ້ນແຫຼະເນາະ. ເຂົ້າມາໂອ້ມາລົມ ສຳລັບໜຸ່ມທີ່ແບບວ່າຢາກສ້າງຄອບຄົວ ຫຼືວ່າຢາກມີພະລະຍາເປັນສາວລາວເນາະ. ແມ່ນ. ກໍມາລອງໂອ້ລົມກັບເພິ່ນ ເພິ່ນອາຍຸ 22 ປີ ດ້ວຍຄວາມທີ່ວ່າໄປທາງງານແຕ່ງໝູ່ເລື້ອຍທຸກຄົນເນາະ. ແມ່ນ ງານແຕ່ງແຫ່ງດູ ກໍເລີຍມີຄວາມຄິດຢາກມີສາມີເນາະ. ແມ່ນ. ຢາກເຊີນຊວນໝູ່ມາງານແຕ່ງຕົວເອງສັກເທື່ອທຸກຄົນເນາະ. ແມ່ນ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ. ໂດຍ. ມື້ນີ້ກໍມາເປີດໃຈຫາແຟນເນາະ. ໂດຍ. ເປັນໄປໄດ້ກໍຢາກໄດ້ສາມີເນາະ. ໂດຍ. ຄືພ້ອມສ້າງພ້ອມສາແລ້ວ ອາຍຸ 22 ປີ ກຳລັງດີເນາະນ້ອງຫຼ້າ. ແມ່ນ. ໂດຍ ຖ້າວ່າມີສາມີອາຍຸ 50 ກວ່າແບບນີ້ນະ ນ້ອງກໍພ້ອມຊິເອົາລູກໃຫ້ເພິ່ນບໍ່ນ້ອງຫຼ້າ? ມັນກໍຂຶ້ນຢູ່ກັບເຮົາລົມກັນນັ້ນ ຄືວ່າລົມແບບເຂົ້າໃຈກັນ ແບບຄືເຮົາເວົ້າແຫຼະ ເຂົາກໍເຂົ້າໃຈເຮົາ ເຮົາກໍເຂົ້າໃຈກັນຫັ້ນນະ. ສ່ຳນີ້ມັນກໍໂອເຄແລ້ວ. ໂດຍ ຖືວ່າບໍ່ມີບັນຫາຫຍັງເນາະ. ແມ່ນ. ຂຶ້ນຢູ່ກັບຄົນສອງຄົນເນາະ. ແມ່ນ. ຊິລົມກັນແບບໃດ ເຂົ້າໃຈກັນບໍ່? ແມ່ນ. ບໍ່ອາຍບໍ່ຊະ ຖ້າວ່າມີ ໝູ່ເຮົາກໍມີໄດ໋. ບໍ່ ຄົນມີອາຍຸຄືກັນນີ້ບໍ່? ແມ່ນ. ກໍເບິ່ງກໍແບບ ເຂົາກໍເທກແຄດີຫັ້ນນະ. ສຳລັບເຮົາ ຄືເຂົາເວົ້າແຫຼະ ໄປແຕ່ງງານແຕ່ງໝູ່ຫຼາຍ. ໂດຍ. ກໍຄືໃນການທີ່ວ່າຢາກສ້າງຄອບຄົວເນາະ ອາຍຸ 30 ຮອດ 50 50 ກວ່າ ຈັ່ງວ່າເນາະ. ແມ່ນ. ປະມານນີ້ ພ້ອມສ້າງພ້ອມສານຳກັນໄດ້ທຸກຄົນເນາະ. ແມ່ນ. ແຕ່ສຳຄັນກໍຄືນິໄສໃຈຄໍ ເຂົ້າມາໂອ້ມາລົມກັນ ມັນຊິຕົກລົງປົງໃຈກັນໄດ້ຫຼືບໍ່ເນາະ. ໂດຍ. ທາງຕິດຕໍ່ເດ້ ນ້ອງຫຼ້າ ມີຫຍັງແດ່ໃຫ້ເພິ່ນນີ້? ມີລາຍກັບເຟສ. ມີລາຍ ມີເຟສບຸກ ເບີໂທ ວັອດແອັບ ມີບໍ່? ມີ. ມີເນາະ ແຈກໄດ້ໝົດບໍ່? ໂດຍ. ຖືວ່າທາງຕິດຕໍ່ນີ້ກໍບໍ່ມີບັນຫາເນາະ. ແມ່ນ ຕິດຕໍ່ ແຈກໃຫ້ໝົດເລີຍທຸກຄົນເນາະ. ຄືໃນຊ່ວງນີ້ນ້ອງກໍມີເວລາຄຸຍຢູ່ແມ່ນບໍ່? ມີ. ຄັນສົມມຸດເປັນມື້ວັນຈັນ ວັນພຸດ ວັນສຸກ ເຮົາກໍຂາຍເລກຫັ້ນນະ. ເວລາອາດຈະລົດລົງເນາະ. ແມ່ນ. ອາດຈະຫຍຸ້ງແບບເອົາລູກຄ້າແດ່ ຂາຍເລກໃຫ້ເພິ່ນແດ່ເນາະ. ແມ່ນ. ຢ້ານຕົກເລກ. ໂອເຄທຸກຄົນເນາະ ສຳລັບມື້ນີ້ເຮົາກໍຊິເອົາພຽງສ່ຳນີ້ກ່ອນ. ໂດຍ. ໂດຍ. ໄວ້ໂອກາດໜ້າ ເຜື່ອມີຫຍັງຕ່າງໆກ່ຽວກັບນ້ອງເພິ່ນ ເຮົາກໍຊິໄດ້ມາອັບເດດໃຫ້ໃໝ່ເນາະ. ໂດຍ. ໂດຍ. ໂອເຄ ມາປີນີ້ກໍຂໍໃຫ້ສົມຮັກສົມຫວັງ. ໂດຍ. ໃຫ້ໄດ້ເນື້ອຄູ່ ໃຫ້ໄດ້ມີໝູ່ມາງານແຕ່ງນ້ອງຈັກເທື່ອຊະເນາະ. ແມ່ນ. ໂດຍ ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.